ສຳລັບຄລິບນີ້ ບ່າວແອນກະຈະມາແຈ້ງກ່ຽວກັບເລື່ອງລາວຂອງນ້ອງໂອເນາະ ວ່າຫຼັງຈາກນີ້ບ່າວແອນກະຄົງຈະບໍ່ໄດ້ເຂົ້າໄປຖ່າຍນ້ອງໂອເພິ່ນອີກແລ້ວເນາະ. ກະເຫດຜົນກະຄືແມ່ຮັກເພິ່ນບໍ່ອະນຸຍາດ ບໍ່ໃຫ້ຖ່າຍຄລິບນ້ອງໂອ ບໍ່ມັກທີ່ FC ຄອມເມັນໃຫ້ ເຮັດຄອມເມັນແລ້ວລາວບໍ່ພໍໃຈວ່າລາວຂາຍລົດຈັ່ງຊັ້ນຈັ່ງຊີ້ຫັ້ນແຫຼະເນາະ. ກະຖືວ່າຈົບເນາະພີ່ນ້ອງເນາະ ສຳລັບຄລິບນ້ອງໂອນີ້ກະຈົບ ເວົ້າງ່າຍໆກະປິດຕຳນານນ້ອງໂອ ເວົ້າງ່າຍໆກະໄດ້ເນາະ. ຫຼັງຈາກນີ້ກະບໍ່ມີຜູ້ໃດເຂົ້າໄປຖ່າຍ ບໍ່ເຫັນນ້ອງໂອໃນໂລກອອນລາຍເນາະ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນອີກແລ້ວ. ເອົາ ພີ່ນ້ອງເອີຍ ເຊິ່ງເປີດພາບມາຕອນນີ້ກະຍັງຢູ່ເຮືອນຢູ່ຊານອີກຄືເກົ່າເດີພີ່ນ້ອງເອີຍ. ກະເປັນເວລາ 8 ໂມງກວ່າໆເນາະ ຊິເຂົ້າ 9 ໂມງແລ້ວ. ທີແລກໆກະວ່າຈະເດີນທາງໄປທາງບ້ານນ້ອງປາຈີນເພິ່ນນັ້ນແຫຼະເນາະ ເພາະວ່າມື້ວານນີ້ທາງບ່າວແອນໄດ້ສັ່ງອຸປະກອນເຂົ້າມາ ເພື່ອຈະທຳບ້ານນ້ອງປາຈີນໃຫ້ມັນເສັດສິ້ນຫັ້ນແຫຼະເນາະ. ຫຼັງຈາກທີ່ນີ້ນະ ບ່າວແອນໄດ້ທັກໄປຫານ້ອງປາຈີນ ແລະ ທາງຊ່າງເພິ່ນນະບໍ່ໄດ້ມາເຮັດເນາະ ແລະ ພໍ່ນ້ອງປາຈີນກະບໍ່ໄດ້ຢຸດ. ທີແລກໆ ບ່າວແອນກະວ່າຊິໃຫ້ພໍ່ນ້ອງປາຈີນນະຢຸດ ເພິ່ນວ່າຢາກຂຶ້ນກ່ອນເຂົ້າພັນສານີ້ເນາະ ແລະ ທີນີ້ເຂົ້າພັນສານີ້ກະຍັງເຫຼືອແຄ່ 3 ມື້. ບ່າວແອນວ່າ ຖ້າວ່າພວກເຈົ້າຢາກຂຶ້ນຫາ ໃຫ້ຢຸດ ກະຄືການຢຸດການຢຸດງານນະ ທາງຜູ້ຫຼັກຜູ້ໃຫຍ່ເພິ່ນກະໄລ່ໃຫ້ພໍ່ນ້ອງປາຈີນຢູ່ເນາະພີ່ນ້ອງເນາະ ໄລ່ຊ່ຳເພິ່ນໄປເຮັດງານນຳຫວຽດຫັ້ນແຫຼະ. ແລະ ທີນີ້ນະ ທາງພໍ່ນ້ອງປາຈີນກະບໍ່ໄດ້ຢຸດ ທາງຊ່າງກະບໍ່ໄດ້ມາເຮັດເນາະ ກະເລີຍບໍ່ໄດ້ເດີນທາງໄປທາງບ້ານນ້ອງປາຈີນເພິ່ນມື້ນີ້ເນາະ. ກະຫຼັງຈາກທີ່ບໍ່ໄດ້ເດີນທາງໄປບ້ານນ້ອງປາຈີນກະນີ້ແຫຼະ ພໍດີວ່າບ່າວແອນຈະມາເວົ້າກ່ຽວແກ່ກັບເລື່ອງລາວຂອງນ້ອງໂອເລັກໆນ້ອຍໆເນາະ. ກະທີແລກໆກະວ່າຈະບໍ່ເວົ້າແລ້ວແຫຼະເນາະພີ່ນ້ອງເນາະ ກະເລີຍນີ້ແຫຼະ ຈະມາອະທິບາຍໃຫ້ພໍ່ແມ່ພີ່ນ້ອງ FC ໃຫ້ເຂົ້າໃຈນຳກັນເນາະ. ຈັກໜ່ອຍເວລາທີ່ເຫັນບ່າວແອນງຽບໄປກຶບ FC ເພິ່ນກະຊິຄອມເມັນມາຖາມຫັ້ນນະ ບ່າວແອນເຂົ້າໄປຖ່າຍນ້ອງໂອແດ່ເດີ ເປັນຫຍັງຄືບໍ່ເຂົ້າໄປຖ່າຍນ້ອງໂອ ຈັ່ງຊັ້ນຈັ່ງຊີ້ຫັ້ນແຫຼະພີ່ນ້ອງ. FC ເພິ່ນກະ ປັດຈຸບັນນີ້ເພິ່ນກະຕິດຕາມວ່ານ້ອງໂອນີ້ຢູ່ແບບໃດ ເຮັດຈັ່ງໃດຢູ່ປັດຈຸບັນນີ້ຫັ້ນແຫຼະເນາະ. ກະມີແຕ່ວ່າບ່າວແອນຈະມາແຈ້ງເລີຍເນາະພີ່ນ້ອງເນາະ. ຫຼັງຈາກນີ້ບ່າວແອນກະຄົງຈະບໍ່ໄດ້ເຂົ້າໄປຫານ້ອງໂອອີກແລ້ວ ເພາະວ່າທາງແມ່ຮັກເພິ່ນນະຫ້າມບໍ່ໃຫ້ບ່າວແອນເຂົ້າໄປຫຍຸ້ງກ່ຽວກັບນ້ອງໂອອີກແລ້ວເນາະ. ກະຫຼັງຈາກທີ່ຄລິບບ່າວແອນເອົາລົງລ່າສຸດມື້ວານນີ້ເນາະ ພໍ່ແມ່ພີ່ນ້ອງກັບ FC ກະໜ້າຊິເຫັນເນາະພີ່ນ້ອງເນາະ. ຫຼັງຈາກທີ່ບ່າວແອນເອົາລົງ ຫຼືວ່າມອບເງິນໃຫ້ທາງນ້ອງໂອ ກະຄືເລື່ອງລາວອັນກ່ອນບ່າວແອນຈະມອບເງິນໃຫ້ທາງນ້ອງໂອນີ້ກະຍ້ອນວ່າມື້ກ່ອນໆເນາະພີ່ນ້ອງເນາະ ດຽວຂໍເລົ່າຍ້ອນກັບໄປອີກຈັກໜ່ອຍເນາະ. ກະຄືມື້ກ່ອນນະ ທາງນ້ອງໂອເພິ່ນນະ ຫຼັງຈາກທີ່ເພິ່ນໄປຫຼິ້ນເຮືອນຊ່າງເຊເນາະພີ່ນ້ອງ ຫຼິ້ນເຮືອນຊ່າງເຊ ແລະ ທີນີ້ນະ ທາງນ້ອງໂອນະ ເພິ່ນຊ່ວຍຊ່າງເຊນະ ທາສີຫ້ອງນ້ຳຊ່າງເຊນັ້ນແຫຼະເນາະ. ແລະ ທີນີ້ທາງຜູ້ຫຼັກຜູ້ໃຫຍ່ເພິ່ນເລີຍເຫັນ ຫຼືວ່າ ໂອ້ ລູກໂຕນສົງສານທາງນ້ອງໂອນັ້ນແຫຼະ ກະເລີຍໃຫ້ບ່າວແອນນະມອບເງິນໃຫ້ທາງນ້ອງໂອເນາະພີ່ນ້ອງເນາະ ເງິນຈຳນວນທີ່ຍັງເຫຼືອຈາກຫ້ອງນ້ຳຊ່າງເຊນະ 600,000 ເນາະ. ແລະ ທີນີ້ທາງພໍ່ກັບແມ່ເພິ່ນນະໃຫ້ບ່າວແອນນະ 300,000 ມອບໃຫ້ນ້ອງໂອນະ 300,000 ແລະ ທີນີ້ຫຼັງຈາກທີ່ບ່າວແອນມອບເງິນໃຫ້ທາງນ້ອງໂອ ຫຼືວ່າໄປເຮັດຄລິບຂຸດໄມ້ຈີລໍເນາະ ແລະ ທີນີ້ທາງແມ່ຮັກນ້ອງໂອນະບໍ່ພໍໃຈເນາະພີ່ນ້ອງເນາະ ບໍ່ພໍໃຈເຫດຜົນທີ່ FC ຄອມເມັນເຂົ້າມາຫຼາຍໆ ວ່າລາວນະຊື້ລົດໃຫ້ນ້ອງໂອແລ້ວ ແລະ ເອົາຄືນຫັ້ນນະ. ແລະ ທີນີ້ນະ ທາງນ້ອງໂອກະແບບວ່າໂທມາຂໍຮ້ອງເນາະພີ່ນ້ອງເນາະ ຂໍຮ້ອງໃຫ້ບ່າວແອນນະລົບຄລິບແດ່ ແມ່ຮັກທາງນ້ອງໂອນະບໍ່ພໍໃຈທີ່ FC ຄອມເມັນໃຫ້ຈັ່ງຊັ້ນຈັ່ງຊີ້ນັ້ນແຫຼະ. ໂດຍຄວາມທີ່ບ່າວແອນກະສົງສານທາງນ້ອງເພິ່ນເນາະພີ່ນ້ອງເນາະ ແບບວ່າທາງແມ່ຮັກເພິ່ນນະວ່ານ້ອງໂອເນາະ ວ່ານ້ອງໂອວ່າຈັ່ງຊັ້ນຈັ່ງຊີ້ນັ້ນແຫຼະ. ນ້ອງໂອເພິ່ນກະເລີຍວ່າ ຂໍຮ້ອງວ່າໃຫ້ອ້າຍນະລົບຄລິບອອກໃຫ້ແດ່ ແລະ ຈຳນວນເງິນໃນ 300,000 ນະ ຊິຄືນບ່າວແອນ ຫຼືວ່າແມ່ຮັກເພິ່ນຊິຝາກມາຄືນບ່າວແອນນັ້ນແຫຼະເນາະ. ເວົ້າງ່າຍໆກະໄດ້. ຖ້າຖາມວ່າ ສົມຄວນລົບບໍ່ຄລິບເນາະພີ່ນ້ອງເນາະ. ມັນກະ ອັນທີ່ຈິງກະບໍ່ສົມຄວນລົບດອກເນາະພີ່ນ້ອງ ແຕ່ວ່າບ່າວແອນກະບໍ່ຢາກໃຫ້ນ້ອງເພິ່ນລຳບາກໃຈເນາະພີ່ນ້ອງເນາະ. ເພາະວ່ານ້ອງໂອລາວກໍວ່າລາວນະບໍ່ໄດ້ໂທດແມ່ຮັກລາວເນາະ ແຕ່ວ່າຄວາມຜິດຂອງລາວເອງ ສິ່ງທີ່ແມ່ຮັກລາວຂາຍລົດເນາະ ໃນລາວເວົ້າມາສູ່ບ່າວແອນຟັງເນາະ ແລະທີນີ້ບ່າວແອນກໍເລີຍວ່າ ເອົ້າ ກະຊັ້ນກະທາງອ້າຍກະຊິລົບຄລິບອອກ ແລະອ້າຍກະຊິໄປເອົາເງິນຄືນເນາະ. ບ່າວແອນກໍເລີຍລົບຄລິບອອກ ຄືພໍ່ແມ່ພີ່ນ້ອງ FC ເຫັນນັ້ນແຫຼະເນາະ. ໜຶ່ງມາ ບ່າວແອນບໍ່ໄດ້ມັກຄລິບທີ່ມັນເປັນດາມົງດາມາເນາະ ແຕ່ວ່າເຫດຜົນທີ່ອອກມາເວົ້ານີ້ກໍຄືຢາກໃຫ້ FC ເຂົ້າໃຈເນາະພີ່ນ້ອງເນາະ ວ່າເປັນຫຍັງ ເຫດຜົນຫຍັງທີ່ບ່າວແອນຈຶ່ງຈະບໍ່ໄດ້ເຂົ້າໄປອີກແລ້ວເນາະ. ເຫດຜົນກໍຄືທາງແມ່ຮັກນ້ອງໂອນະ ເພິ່ນບໍ່ອະນຸຍາດໃຫ້ບ່າວແອນຖ່າຍຄລິບນ້ອງໂອອີກແລ້ວເນາະ. ເຊິ່ງແມ່ນວ່າສຳລັບຄລິບນີ້ ຫຼັງຈາກທີ່ບ່າວແອນແຈ້ງພໍ່ແມ່ພີ່ນ້ອງ FC ໄປ ກະຄົງຈະເຂົ້າໃຈນຳກັນເນາະ. ແຕ່ວ່າສຳລັບບ່າວແອນກັບນ້ອງໂອນີ້ ກະບໍ່ໄດ້ມີຄວາມຄຽດແຄ້ນ ຫຼືວ່າບໍ່ໄດ້ຜິດອີ່ຫຍັງເນາະພີ່ນ້ອງເນາະ. ບ່າວແອນກະນັບຖືເພິ່ນສ່ຳນ້ອງສ່ຳນຸ່ງຄືເກົ່າເນາະ. ແຕ່ວ່າໃນເມື່ອອັນເຈົ້າຂອງ ຄົນທີ່ສ້າງບ້ານໃຫ້ນ້ອງເພິ່ນບໍ່ອະນຸຍາດໃຫ້ເຮົາເຂົ້າໄປຖ່າຍ ເຮົາກະບໍ່ໄດ້ຖ່າຍເພິ່ນເນາະ. ທັງໆທີ່ຄລິບບ່າວແອນກໍບໍ່ໄດ້ເຂົ້າໄປຖ່າຍໃນເຮືອນເພິ່ນໃດ໋ພີ່ນ້ອງເອີຍ ບ່າວແອນອອກຖ່າຍຢູ່ປ່າເນາະ. ເພາະວ່າບ່າວແອນກໍບໍ່ໄດ້ເຂົ້າໄປເຮືອນນ້ອງໂອນີ້ກໍ ໂອ້ ບໍ່ແມ່ນເກືອບ 2 ອາທິດແລ້ວບໍ່ເນາະ. ກໍຄືເຫດຜົນທີ່ບ່າວແອນບໍ່ໄດ້ເຂົ້າໄປບ້ານຂອງນ້ອງໂອນີ້ກໍ ດຽວຊິເລົ່າຍ້ອນຫຼັງຈັກໜ້ອຍເນາະພີ່ນ້ອງເນາະ. ຕັ້ງແຕ່ມື້ແລກໆເນາະ ທີ່ບ່າວແອນບໍ່ໄດ້ເຂົ້າໄປ ຕັ້ງແຕ່ມື້ແລກໆ ກະເທີນເວົ້າແລ້ວກະຊິເວົ້າໃຫ້ມັນຈົບເລີຍເນາະພີ່ນ້ອງເນາະ ເວົ້າໃຫ້ມັນຈົບໃນຄລິບດຽວນີ້ແຫຼະ ແລ້ວກະຈະບໍ່ເວົ້າອີກຫັ້ນນະ. ກະຄືເຫດຜົນທີ່ບ່າວແອນບໍ່ໄດ້ເຂົ້າໄປບ້ານນ້ອງໂອ ຄືມື້ນັ້ນນະ ບ່າວແອນນະພາທາງສາວໄໝເພິ່ນນະ ເດີນທາງໄປຈັງຫວັດມຸກດາຫານເນາະພີ່ນ້ອງເນາະ. ເດີນທາງໄປຈັງຫວັດມຸກດາຫານ ແລະບ່າວແອນບໍ່ໄດ້ເຂົ້າເນາະ ມື້ນັ້ນເນາະພີ່ນ້ອງເນາະ. ແລະມື້ສອງມາກະຝົນຕົກເນາະພີ່ນ້ອງເນາະ ຝົນຕົກ ແລະຝົນຢຸດນະປະມານ 5 ໂມງເນາະພີ່ນ້ອງ 5 ໂມງ. ແລະທີນີ້ນະ ບ່າວແອນນະໄດ້ເຂົ້າໄປເຮືອນຊ່າງເຊເນາະ ມື້ນັ້ນເນາະ. ເຂົ້າໄປເຮືອນຊ່າງເຊກໍປະມານເກືອບຮອດ 6 ໂມງແລ້ວ ແລະບ່າວແອນນະບໍ່ໄດ້ແວ່ທາງນ້ອງໂອກັບນ້ອງແຕເນາະ. ແລະທີນີ້ແມ່ຮັກລາວກໍຂຽນມາຫາບ່າວແອນເນາະ ຂຽນມາວ່າ ອັນນີ້ບໍ່ສາຍບຸນ ພໍຫຼັງຈາກທີ່ບໍ່ມີຜົນປະໂຫຍດເນາະພີ່ນ້ອງເນາະ ບໍ່ມີຜົນປະໂຫຍດແຫຼະ ບໍ່ຢາກເຂົ້າໄປຫາໄປຢ້ຽມໄປຢາມເລີຍເນາະ. ກໍຄືລາວກໍບໍ່ໄດ້ຮູ້ເຫດຜົນບໍ່ ທັງໆທີ່ບ່າວແອນໄປນະ ບ່າວແອນຖ່າຍຄລິບ ຖ່າຍຄລິບພາສາວໄໝໄປກໍໄດ້. ແລະມື້ສອງກໍເຫດຜົນທີ່ບໍ່ໄດ້ແວ່ກໍຍ້ອນວ່າມັນຄ່ຳເນາະ ລາວກໍເວົ້າໃສ່ບ່າວແອນຕັ້ງແຕ່ມື້ນັ້ນແຫຼະພີ່ນ້ອງ. ແລະບ່າວແອນກໍເລີຍແບບ ໃນເມື່ອລາວເວົ້າວ່າຊີ້ ບ່າວແອນກໍເລີຍວ່າ ໂອ້ ບໍ່ເຂົ້າໄປຫຍຸ້ງນະພີ່ນ້ອງເນາະ. ຫຼັງຈາກທີ່ນີ້ ຫຼັງຈາກທີ່ກັບເຂົ້າໄປລ່າສຸດເນາະພີ່ນ້ອງເນາະ ມື້ວານນີ້ແຫຼະ ຫຼັງຈາກທີ່ໄປມອບເງິນໃຫ້ ແລ້ວກະແມ່ຮັກລາວນະບໍ່ພໍໃຈຫຼາຍຕອນນີ້ເນາະ ບໍ່ພໍໃຈຫຼາຍ ເລື່ອງທີ່ FC ວ່ານັ້ນແຫຼະ. FC ກໍໜ້າຈະເຫັນເນາະພີ່ນ້ອງເນາະ ວ່າຄອມເມັນໃດ ຄອມເມັນທີ່ໄປຕອບໂຕ້ນັ້ນແຫຼະ ໃນລະຫວ່າງທີ່ວ່າ FC ວ່າ ໂອ້ ສົງສານນ້ອງໂອເນາະ ໄດ້ລົດບໍ່ພໍເທົ່າໃດກໍຂາຍນີ້ ແລ້ວລາວກໍຈະໄປເມັ້ນຕອບເມັ້ນນັ້ນແຫຼະເນາະພີ່ນ້ອງເນາະ. ກໍມີແຕ່ວ່າໄປເບິ່ງໄດ້. ບ່າວແອນກໍບໍ່ມີຫຍັງດອກພີ່ນ້ອງເອີຍ ຢາກໃຫ້ FC ເຂົ້າໃຈນຳກັນ ວ່າເຫດຜົນທີ່ບ່າວແອນບໍ່ໄດ້ເຂົ້າໄປ ຫຼືວ່າເຫດຜົນທີ່ບ່າວລາວບໍ່ໄດ້ເຂົ້າໄປ ກໍຍ້ອນສາເຫດນີ້ແຫຼະເນາະພີ່ນ້ອງເນາະ. ກໍສາເຫດກໍບ່າວລາວລາວກໍບໍ່ໄດ້ຜິດດອກ ກັບນ້ອງໂອ ກໍບ່າວແອນກໍບໍ່ໄດ້ຜິດດອກ ມີແຕ່ວ່າແຈ້ງໃຫ້ FC ເຂົ້າໃຈນຳກັນເນາະ. ຈັກໜ້ອຍວ່າ ຄືງຽບໄປປັບ ງຽບແບບວ່າບໍ່ອອກມາບອກເຫດຜົນ ຫຼືວ່າບໍ່ບອກບໍ່ກ່າວຈັກທີເນາະ. ກໍຄືຕອນນີ້ບ່າວແອນກໍວ່າຊິໄປເອົາເງິນຄືນເນາະພີ່ນ້ອງເນາະ. ຫຼັງຈາກທີ່ວ່າຊິໄປເອົາເງິນຄືນ ທາງນ້ອງໂອເພິ່ນກໍວ່າຍັງບໍ່ມີເງິນເນາະ. ເງິນທີ່ບ່າວແອນໃຫ້ມື້ວານນີ້ ທາງນ້ອງເພິ່ນນະໄປເຕີມບັດແລ້ວ ນ້ອງເພິ່ນວ່າເນາະ. ໄປເຕີມບັດແລ້ວ ແລ້ວກໍໄປຊື້ຂອງຢູ່ຂອງກິນ ແລະທີ່ນີ້ຍັງບໍ່ມີເງິນມາຄືນບ່າວແອນ ຕ້ອງລໍໃຫ້ທາງແມ່ຮັກເພິ່ນຝາກມາເນາະ. ໃຫ້ແມ່ຮັກເພິ່ນຝາກມາ ບ່າວແອນກໍໂອເຄ ບ່າວແອນກໍວ່າ ຫຼັງຈາກທີ່ເພິ່ນຝາກມາແລ້ວ ມາບອກອ້າຍເດີ ອ້າຍກໍຊິກັບເຂົ້າໄປເອົາ ຫຼັງຈາກທີ່ກັບເຂົ້າໄປເອົາ ບ່າວແອນກະຈະໄດ້ໄປໃຫ້ທາງນ້ອງປາຈີນເພິ່ນຕໍ່ເນາະ ເງິນໃນຈຳນວນທີ່ 300,000 ນັ້ນແຫຼະ. ກະມີແຕ່ນີ້ແຫຼະເນາະພີ່ນ້ອງເນາະ. ກະສະຫຼຸບເລີຍ ຫຼັງຈາກນີ້ບ່າວແອນກະຈະບໍ່ໄດ້ເຂົ້າໄປຫຍຸ້ງກ່ຽວໃດໆກັບນ້ອງໂອເນາະ. ພໍ່ແມ່ພີ່ນ້ອງ FC ກະຄົງຈະບໍ່ໄດ້ເຫັນນ້ອງໂອຢູ່ໃນໂລກອອນລາຍ ຄົງຈະບໍ່ມີຄົນອັບເດດໃຫ້ພໍ່ແມ່ພີ່ນ້ອງ FC ເບິ່ງອີກຕໍ່ໄປແລ້ວເນາະ. ເຊິ່ງບ່າວແອນກະເຂົ້າໃຈພໍ່ແມ່ພີ່ນ້ອງ FC ນະ ຢາກເບິ່ງຊີວິດຂອງນ້ອງໂອ. ນ້ອງໂອເປັນຄົນທີ່ຂະຫຍັນເນາະ ແບບວ່າຍິ້ມແຍ້ມແຈ່ມໃສຕ້ອນຮັບສະເໝີ. ຫຼັງຈາກທີ່ເຫັນບ່າວແອນເຂົ້າໄປ ນ້ອງເພິ່ນຈະຍິ້ມຕ້ອນຮັບ ບໍ່ອວດໂອ່ງຂະນົງໂຕເນາະພີ່ນ້ອງເນາະ. ແບບ FC ເຫັນນັ້ນແຫຼະ ລາວຈະເປັນຄົນຍິ້ມແບບແຫ້ງໆນັ້ນແຫຼະເນາະພີ່ນ້ອງເນາະ. ຍິ້ມຕ້ອນຮັບເລີຍ ຫຼັງຈາກທີ່ບ່າວແອນເຂົ້າໄປເນາະ. ກໍເລີຍວ່າ ຊີ້ແຈງໃຫ້ພໍ່ແມ່ພີ່ນ້ອງ FC ຮັບຮູ້ໄປນຳກັນ ເຫດຜົນນັ້ນເຫດຜົນນີ້ທີ່ບໍ່ໄດ້ເດີນທາງເຂົ້າໄປຫາທາງນ້ອງເພິ່ນ ກໍມີເຫດຜົນຫັ້ນແຫຼະ. ກໍທີ່ແລກໆກໍຄືບ່າວແອນເປີດຫົວຂໍ້ຄລິບນັ້ນແຫຼະ ທີ່ບ່າວແອນບໍ່ເຂົ້າໄປກໍຍ້ອນວ່າມີເຫດຜົນເນາະ. ເຫດຜົນກໍຄືບ່າວແອນບໍ່ຢາກເວົ້າໃຫ້ມັນເປັນດຣາມາ ຖ້າເວົ້າໄປມັນກໍເປັນດຣາມາຈັ່ງຊັ້ນຈັ່ງຊີ້ເນາະ. ປະມານນີ້ແຫຼະເນາະພີ່ນ້ອງ. ກໍເລີຍວ່າ ເອົ້າ ໃນເມື່ອເພິ່ນບໍ່ໃຫ້ເຂົ້າແລ້ວ ກໍຈຳເປັນຕ້ອງບອກ FC ນັ້ນແຫຼະ ເຫດຜົນຫຍັງ ເຫດຜົນຫຍັງເນາະ. ເພິ່ນກໍຊິໄດ້ເຂົ້າໃຈ. ຖ້າວ່າເຮົາບໍ່ບອກ ເພິ່ນກໍຊິຄິດວ່າ ເຮົານີ້ຜິດກັນ ຈຶ່ງບໍ່ໄດ້ເຂົ້າໄປ. ມັນບໍ່ແມ່ນພີ່ນ້ອງເອີຍ. ເຫດຜົນກໍຄືແມ່ຮັກເພິ່ນບໍ່ອະນຸຍາດໃຫ້ເຮົາເຂົ້າໄປຖ່າຍຄລິບນ້ອງໂອ ເນື່ອງຈາກວ່າມີ FC ນະຄອມເມັນຫຼາຍໆ ອາດຈະຮັບບໍ່ໄດ້ບໍ່ ຫຼືວ່າຈັ່ງໃດນີ້ແຫຼະເນາະ. ດຽວມາຟັງນຳກັນເນາະພີ່ນ້ອງເນາະ. ນ້ອງໂອເພິ່ນສົ່ງສຽງມາ ຫຼັງຈາກທີ່ບ່າວແອນລົງຄລິບມື້ວານນີ້. ທາງນ້ອງລາວກະທີແລກໆກະໂທມາຫາບ່າວແອນນະສອງສາຍເນາະພີ່ນ້ອງເນາະ. ທີແລກໆ ຫຼັງຈາກທີ່ບ່າວແອນອອກມານະ ນ້ອງເພິ່ນກະໂທມາ ແຕ່ວ່າບ່າວແອນນະບໍ່ໄດ້ຮັບເນາະພີ່ນ້ອງເນາະ ເພາະວ່າບ່າວແອນນະຊາກແບັດໄວ້. ດຽວຟັງນຳກັນພີ່ນ້ອງເອີຍ. ບ່າວແອນ ມື້ອື່ນເຂົ້າມາພີ້ແດ່ເດີ ທີ່ຊິໃຫ້ເຈົ້າເຂົ້າມາເອົາເງິນ ໂຕເຈົ້າໃຫ້ຂ້ອຍ 300,000 ມື້ນີ້ແຫຼະ ແລ້ວເຈົ້າໃຫ້ລົບອອກຄລິບທີ່ເຮົາຖ່າຍນັ້ນມື້ນີ້ຫັ້ນນະ ລົບອອກເລີຍ. ແມ່ນໆ ອັນທີ່ເຂົາຄອມເມັນດ່າລາວໂພດ. ນີ້ພີ່ນ້ອງເອີຍ. ແມ່ນຢູ່ ທີ່ບໍ່ໄດ້ເວົ້າກ່ຽວກັບລາວ ທີ່ແບບລົງ FC ນະ ແບບບໍ່ໄດ້ຮູ້ຫຍັງ ຫຍັງກໍເວົ້າແບບ ຄອມເມັນມາເວົ້າວ່າດ່າລາວແບບບໍ່ສົມຄວນເວົ້າຫັ້ນນະ ທີ່ເຮົາກໍໄປຖ່າຍຄລິບທຳມະດາເນາະ ເຂົາຄອມເມັນມາໂຈມຕີລາວຢ່າງດຽວ. ແມ່ນຢູ່ທີ່ ກະຄືບ່າວແອນໄປຖ່າຍຄລິບຢູ່ໃນປ່ານະ ບ່າວແອນບໍ່ໄດ້ຖາມເຖິງເລື່ອງລາວທີ່ຂາຍລົດອີ່ຫຍັງຕ່າງໆໃດ. ກະຄືມື້ກ່ອນໆ ບ່າວແອນກະບໍ່ໄດ້ຖາມແບບວ່າຈຸກຈິກຈຸກຈິກ ລົດນີ້ເພິ່ນຂາຍຈັ່ງໃດຈັ່ງຊັ້ນຈັ່ງຊີ້ ບໍ່ເດ້ພີ່ນ້ອງ. ມີແຕ່ວ່າເຮົາຖ່າຍຄລິບຄາຫ້ອງນ້ຳ ແລະ ເວົ້າພື້ນກັນໄປເລັກໆນ້ອຍໆ ແລ້ວພໍດີວ່ານ້ອງໂອເວົ້າຂຶ້ນມາວ່າລົດນະຂາຍແລ້ວ. ບ່າວແອນກໍເລີຍຖາມວ່າ ອ້າວ ລົດນະຂາຍແທ້ບໍ່ຫັ້ນນະ. ລາວກໍບອກວ່າ ລົດນະ ເຈົ້າໜ້າທີ່ເພິ່ນ ຫຼືວ່າຕຳຫຼວດກຸ່ມເປັນຄົນໄປເອົາເນາະພີ່ນ້ອງ. ແລ້ວບ່າວແອນກໍບໍ່ໄດ້ຖາມຫຍັງຕໍ່ ປະມານນັ້ນແຫຼະ ມື້ນັ້ນນະ. ມື້ອື່ນແລ້ວເຂົ້າມາແລ້ວກໍໄປຕາມລາວບອກວ່າ ເຮົາກໍເໝືອນດອກວ່າລະ ເຮົາຊິຄຸມກັບລາວກໍ ເຮົາກໍນັ້ນລະ. ສຳລັບເຮົາ ເຮົາກໍບໍ່ໄດ້ເປັນຫຍັງດອກ ທີ່ຊັ້ນທີ່ກໍໄດ້ ຖ້າໃຈເຮົາມາຖ່າຍຄູ່ມື້ກໍໄດ້ ແບບຖ້າໃຈເຮົາໄດ້ ທີ່ເຮົາບໍ່ໄດ້ຫ້າມຊັ້ນທີ່ດອກ. ແຕ່ຢ່າເວົ້າໄດ້ວ່າເຮົາບອກໄປທາງນີ້ເດີ. ແຕ່ວ່າສຳລັບຄລິບນີ້ເປັນຄລິບສຸດທ້າຍນັ້ນແຫຼະເນາະພີ່ນ້ອງເນາະ ທີ່ບ່າວແອນຈະເວົ້າເຖິງທາງນ້ອງໂອລາວເນາະ. ຫຼັງຈາກນີ້ກໍຄົງຈະບໍ່ໄດ້ເວົ້າເຖິງນ້ອງໂອອີກແລ້ວເນາະພີ່ນ້ອງເນາະ. ກໍຖືວ່າຈົບສິ້ນກັນໄປເນາະ ກໍຕ່າງຄົນຕ່າງແຍກຍ້າຍກັນໄປເຕີບໂຕ. ທາງນ້ອງໂອລາວກໍໄປຕາມລາວເນາະ ທາງລາວກໍໄປຕາມເຮົາ ຕ່າງຄົນຕ່າງແຍກຍ້າຍກັນເຕີບໂຕເນາະ. ແບບວ່າເຫັນກໍສາມາດທັກຖາມກັນໄດ້ຄືເກົ່າ ແບບພີ່ແບບນ້ອງເນາະ. ແຕ່ວ່າສຳລັບຖ່າຍຄລິບນະ ກໍຄືຈະບໍ່ໄດ້ຖ່າຍເລີຍແຫຼະເນາະ. ກໍມີແຕ່ວ່າຕ່າງຄົນກໍຕ່າງໄປເນາະພີ່ນ້ອງເນາະ. ໃນເມື່ອເຈົ້າຂອງເຂດເພິ່ນ ຫຼືວ່າ ທາງຜູ້ຫຼັກຜູ້ໃຫຍ່ເພິ່ນບໍ່ອະນຸຍາດໃຫ້ເຮົາຖ່າຍ ເຮົາກະຈະບໍ່ຖ່າຍເນາະພີ່ນ້ອງເນາະ. ກໍຢາກໃຫ້ເຂົ້າໃຈກັນແນວນີ້ເດີພີ່ນ້ອງເອີຍ. ກໍມີແຕ່ວ່າຢາກໃຫ້ຜູ້ຫຼັກຜູ້ໃຫຍ່ເຂົ້າໃຈກັນນຳກັນເນາະ ວ່າເຫດຜົນຈັ່ງຊັ້ນຈັ່ງຊີ້ນີ້ແຫຼະ ທີ່ບ່າວແອນບໍ່ໄດ້ຖ່າຍ ກະເຫດຜົນແບບນີ້ແຫຼະເນາະ. ກໍມີແຕ່ວ່າ ຖ້າວ່າເພິ່ນຝາກເງິນມາ ບ່າວແອນກະມີແຕ່ວ່າຈະໄປເອົາເງິນຄືນເນາະ ເອົາເງິນຄືນແລ້ວກະຈະໄປມອບໃຫ້ທາງນ້ອງປາຈີນຕໍ່ເນາະ. ແຕ່ວ່າຕອນນີ້ນະ ເພິ່ນຍັງບໍ່ໄດ້ທັນຝາກມາດອກເນາະພີ່ນ້ອງ ແຕ່ວ່າບໍ່ຮູ້ວ່າເພິ່ນຊິຝາກມາຕອນໃດ. ແຕ່ວ່າສຳລັບຄລິບ ບ່າວແອນກະລົບໃຫ້ເປັນທີ່ຮຽບຮ້ອຍແລ້ວ. ກໍຄືເຫດຜົນທີ່ບ່າວແອນລົບໃຫ້ນະ ຍ້ອນວ່າບໍ່ຢາກໃຫ້ນ້ອງເພິ່ນລຳບາກໃຈ ບໍ່ຢາກໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນວ່າໃຫ້ທາງນ້ອງໂອເນາະ. ຄືອັນນີ້ກະນ້ອງໂອເພິ່ນກະບໍ່ໄດ້ໃຫ້ບ່າວແອນອອກມາທຳຄລິບດອກ ແຕ່ວ່າບ່າວແອນຈຳເປັນຕ້ອງໄດ້ແຈ້ງພີ່ແຈ້ງນ້ອງ ຫຼືວ່າແຈ້ງພໍ່ແມ່ພີ່ນ້ອງ FC. ຖ້າວ່າແຈ້ງແລ້ວ ລາວຢ້ານຜູ້ຫຼັກຜູ້ໃຫຍ່ລາວນະໄປວ່າໃຫ້ລາວອີກຫັ້ນນະ. ກະບ່າວແອນກະແຈ້ງແລ້ວກະຈົບເນາະພີ່ນ້ອງ ແຈ້ງແລ້ວກະຈົບໃນຄລິບນີ້ເລີຍ. ແຕ່ວ່າມາແຈ້ງພໍ່ແມ່ພີ່ນ້ອງ FC ໃຫ້ເຂົ້າໃຈນຳກັນ ເຫດຜົນທີ່ບ່າວແອນບໍ່ໄດ້ເດີນທາງໄປບ້ານນ້ອງໂອ ຫຼັງຈາກນີ້ກໍຄືແມ່ຮັກເພິ່ນບໍ່ອະນຸຍາດ ບໍ່ໃຫ້ຖ່າຍຄລິບນ້ອງໂອ ບໍ່ມັກທີ່ FC ຄອມເມັນໃຫ້ FC ຄອມເມັນໃຫ້ຈັ່ງຊັ້ນຈັ່ງຊີ້ຫັ້ນນະພີ່ນ້ອງເອີຍ. ກໍຖືວ່າຈົບເນາະພີ່ນ້ອງເນາະ. ສຳລັບຄລິບນ້ອງໂອນີ້ກໍຈົບ ເວົ້າງ່າຍໆກະປິດຕຳນານນ້ອງໂອ ເວົ້າງ່າຍໆກໍໄດ້ເນາະ. ຫຼັງຈາກນີ້ກະບໍ່ມີຜູ້ໃດເຂົ້າໄປຖ່າຍ ບໍ່ເຫັນນ້ອງໂອໃນໂລກອອນລາຍເນາະ. ມີແຕ່ວ່າຜູ້ໃດກະຄິດຮອດຄິດເຖິງທາງນ້ອງໂອ ກະມີແຕ່ວ່າສາມາດເຂົ້າໄປຢ້ຽມຢາມນ້ອງໂອໄດ້ ຖ້າວ່າຜູ້ໃດຜ່ານມາທາງນີ້ເນາະ. ກໍມີແຕ່ວ່າປະມານນັ້ນແຫຼະເນາະພີ່ນ້ອງເນາະ. ຄືບ່າວແອນອອກມາເວົ້ານີ້ກໍບໍ່ຮູ້ວ່າຜິດຫຼືຖືກ ກໍຈຳເປັນຕ້ອງອະທິບາຍຫັ້ນແຫຼະເນາະພີ່ນ້ອງເນາະ. ເພາະວ່າ FC ຕິດຕາມນ້ອງໂອນີ້ບໍ່ແມ່ນນ້ອຍໆ ຕັ້ງແຕ່ຕົ້ນຈົນຈົບເນາະພີ່ນ້ອງເນາະ. ເພິ່ນກໍຢາກຮູ້ເດ້ ຂະໜາດບ່າວແອນບໍ່ໄດ້ເຂົ້າໄປຖ່າຍນ້ອງໂອ ກໍຍັງມີຄອມເມັນເຂົ້າມາຫຼາຍໆວ່າ ໄປຖ່າຍນ້ອງໂອໃຫ້ເບິ່ງແດ່ ຈັ່ງຊັ້ນຈັ່ງຊີ້ນັ້ນແຫຼະເນາະພີ່ນ້ອງເນາະ. ເອົາ ປະມານນີ້ແຫຼະຊະພີ່ນ້ອງເອີຍ ວ່າຈະໄດ້ເຂົ້າໄປຫາທາງນ້ອງປາຈີນກະບໍ່ໄດ້ເຂົ້າໄປຊ້ຳ ເນື່ອງຈາກວ່າທາງພໍ່ນ້ອງປາຈີນກະບໍ່ໄດ້ຢຸດງານ ທາງຊ່າງກະບໍ່ໄດ້ມາເຮັດເນາະ. ທັງໆທີ່ບ່າວແອນກະບອກແລ້ວວ່າ ຄັນພວກເຈົ້າຢາກຂຶ້ນເຮືອນໄວກະໃຫ້ພໍ່ເຈົ້າຢຸດງານ ຈຳນວນເງິນທາງຜູ້ຫຼັກຜູ້ໃຫຍ່ເພິ່ນກະໄລ່ໃຫ້ຄືເກົ່າເນາະ ແຕ່ວ່າເພິ່ນກະບໍ່ຢຸດເນາະພີ່ນ້ອງເນາະ. ທາງບ່າວແອນກະຈະບໍ່ຢາກບັງຄັບນະພີ່ນ້ອງ ໃນເມື່ອມີຜູ້ຫຼັກຜູ້ໃຫຍ່ເພິ່ນເອັນດູສົງສານແລ້ວ ຫຼືວ່າຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍແລ້ວເນາະ ຖ້າວ່າບໍ່ຄວ້າໄວ້ກະສຸດແລ້ວແຕ່ເນາະພີ່ນ້ອງເນາະ. ອັນນີ້ມັນກະວາສະໜາເນາະພີ່ນ້ອງ ແຂ່ງລົດແຂ່ງເຮືອນີ້ມັນແຂ່ງກັນໄດ້ ແຕ່ວ່າແຂ່ງບຸນວາສະໜາມັນແຂ່ງກັນບໍ່ໄດ້ ມັນກະສຸດແລ້ວແຕ່ການປະພຶດຂອງແຕ່ລະຄົນເນາະ. ເພາະວ່າເພິ່ນບໍ່ຢຸດເຮັດງານ ມັນກະຈະຊັກຊ້ານັ້ນແຫຼະເນາະພີ່ນ້ອງເນາະ. ກໍຄືທີ່ບ່າວແອນບໍ່ໄດ້ເດີນທາງໄປບ້ານນ້ອງປາຈີນ ກໍຄືເພິ່ນບໍ່ໄດ້ເຮັດທຸກໆມື້ເນາະ. ເພິ່ນບໍ່ໄດ້ເຮັດທຸກມື້ ຖ້າວ່າເພິ່ນເຮັດທຸກມື້ ບ່າວແອນກະອັບເດດໃຫ້ທຸກມື້ໄດ້. ຄືບ່າວແອນເຂົ້າໄປແຕ່ລະເທື່ອແລ້ວບໍ່ໄດ້ເຫັນຊ່າງເນາະພີ່ນ້ອງ ມີແຕ່ວ່າໄປຖາມນ້ອງປາຈີນເລັກໆນ້ອຍໆ ແລ້ວກະກັບອອກມາຫັ້ນແຫຼະເນາະ. ເອົາ ຈັ່ງໃດກໍຂໍຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ທຸກກຳລັງໃຈທີ່ຄອຍຕິດຕາມຮັບຊົມຄລິບບ່າວແອນຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາ ຄອຍກົດໄລ ຄອຍກົດແຊ ຄອຍເປັນກຳລັງໃຈໃຫ້ບ່າວແອນສະເໝີມາເນາະ. ແລະທີ່ສຳຄັນກໍຂໍຂອບບຸນຂອບຄຸນທີ່ຄອຍເບິ່ງໂຄສະນາ ເພາະວ່າບ່າວແອນໄດ້ລາຍໄດ້ຈາກໂຄສະນາທີ່ພໍ່ແມ່ພີ່ນ້ອງ FC ເບິ່ງໃຫ້ບ່າວແອນແຕ່ລະຄລິບເນາະ. ຖ້າວ່າມີໂຄສະນາປັອບອັບເດ້ງປັອກຂຶ້ນມາແຫຼະ FC ກົດຂ້າມປຶບ ສິ່ງທີ່ພໍ່ແມ່ພີ່ນ້ອງ FC ເບິ່ງຈົນສຸດຄລິບກະ ບ່າວແອນກະບໍ່ໄດ້ຫຍັງຄືເກົ່າເນາະ. ຈັ່ງໃດກໍຝາກເບິ່ງໂຄສະນາໃຫ້ແດ່ເດີພີ່ນ້ອງເອີຍ. ເອົາ ປະມານນີ້ແຫຼະພີ່ນ້ອງເອີຍ ກະຂໍໂຕຈົບຄລິບໄດ້ ເພາະວ່າກະມາແຈ້ງພີ່ແຈ້ງນ້ອງ ແຈ້ງພໍ່ແມ່ພີ່ນ້ອງ FC ກະຮັບຮູ້ໄປນຳກັນແລ້ວເລື່ອງລາວຂອງນ້ອງໂອເນາະ. ເອົາ ຂໍໂຕຈົບຄລິບ ອຳລາໄປກ່ອນພີ່ນ້ອງ ຢູ່ດີມີແຮງ.